ຜູ້ແທນປະຊາຊົນກັບພາກລັດ ແລະ ພາກສ່ວນທຸລະກິດພາຍໃນແຂວງບໍລິຄຳໄຊ ໄດ້ຈັດກອງປະຊຸມພົບປະແລກປ່ຽນເນື້ອໃນ ແລະ ບັນຫາທີ່ເກີດຂຶ້ນ ເພື່ອນຳໄປຄົ້ນຄວ້າ, ປຶກສາຫາລື, ແລກປ່ຽນຄຳເຫັນຮ່ວມກັນໃຫ້ເປັນຜົນດີໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງໃນຕໍ່ໜ້າ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ສະພາປະຊາຊົນແຂວງ ໂດຍການເປັນປະທານຂອງປະລິນຍາເອກ ສຸວັນນີ ໄຊຊະນະ ປະທານສະພາປະຊາຊົນແຂວງບໍລິຄຳໄຊ, ທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ, ມີບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ, ເລຂາພັກເມືອງ, ຫົວໜ້າພະແນກການ, ປະທານສະພາການຄ້າ ແລະ ອຸດສາຫະກຳແຂວງ ແລະ ພາກສ່ວນທຸລະກິດເຂົ້າຮ່ວມ. ໃນກອງປະຊຸມ, ທ່ານ ໄຊຍະເພັດ ຈັນທິສອນ ປະທານສະພາການຄ້າ ແລະ ອຸດສາຫະກຳແຂວງບໍລິຄຳໄຊ ໄດ້ລາຍງານກ່ຽວກັບສະພາບລວມໃນການເຄື່ອນໄຫວວຽກງານຂອງສະພາການຄ້າ ແລະ ອຸດສາຫະກຳແຂວງ, ໂດຍສະເພາະບັນດາຜູ້ປະກອບການທາງດ້ານສາຂາວິຊາຊີບຕ່າງໆ ທີ່ໄດ້ຍົກບັນຫາຈາກການຈັດຕັ້ງປະຕິບັດວຽກງານຕົວຈິງ. ຈາກນັ້ນ, ບັນດາສະພາການຄ້າ ແລະ ອຸດສາຫະກຳແຕ່ລະຂັ້ນ ພ້ອມນັກທຸລະກິດໄດ້ປະກອບຄຳເຫັນຫຼາຍບັນຫາໃນການດຳເນີນທຸລະກິດພາຍໃນແຂວງ ເພື່ອໃຫ້ບັນດາພະແນກການກ່ຽວຂ້ອງໄດ້ມີການຊີ້ແຈງອະທິບາຍຕໍ່ກັບເນື້ອໃນ ແລະ ບັນຫາທີ່ເກີດຂຶ້ນ ເພື່ອນຳໄປຄົ້ນຄວ້າ, ປຶກສາຫາລື, ແລກປ່ຽນຄຳເຫັນຮ່ວມກັນໃຫ້ເປັນຜົນດີໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງໃນຕໍ່ໜ້າ ແລະ ເພື່ອຊອກຫາວິທີແກ້ໄຂຊ່ວຍເຫຼືອກັນຢ່າງຖືກຕ້ອງ, ທັງເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານ ເພື່ອເປັນຂໍ້ມູນທີ່ສຳຄັນໃຫ້ແກ່ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ກະກຽມເຂົ້າຮ່ວມກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ເພື່ອຈະນຳເອົາເນື້ອໃນຈິດໃຈດັ່ງກ່າວ ໄປຄົ້ນຄວ້າພິຈາລະນາ ແລະ ແກ້ໄຂບັນຫາທີ່ຍັງຄົງຄ້າງໃຫ້ດີຂຶ້ນໃນຕໍ່ໜ້າ.